ວ່າມາຊື້ຢູ່ຊາຍແດນເດ້ນີ້ເນາະ. ເປັນຫຍັງເນາະ? ບໍ່ ເຂົາຈຳເລີຍບໍ່? ເຂົາຈຳໂລດ. ຈຳເລີຍບໍ່? ເອີ. ເຂົາຈຳຢູ່ນີ້. ເຂົາຈຳໂລດ ມັນຈັ່ງບໍ່ລົ້ມ. ນັ້ນແຫຼະ. ເພິ່ນປິດແລ້ວດ່ານບໍ່? ປິດແລ້ວ ຫາກຳລັງເກັບກວຍ. ເອີ. ຟ້າເກືອບຝົນມາແລ້ວພີ່ນ້ອງເອີຍເນາະ. ໂທ້ ເນາະ. ເອົາ ຄືເກົ່າພີ່ນ້ອງເອີຍ. ເອົາ ສະບາຍດີ. ມາຮັບຕູ້ເຢັນອີກຄືເກົ່າ ຈຸດເກົ່າຈຸດເດີມເນາະ. ຈຸດເດີມ. ເນາະ ນີ້ແຫຼະ ຕູ້ເຢັນພີ່ນ້ອງເອີຍເນາະ. ຕູ້ເຢັນໃຜເດ້ນີ້ເນາະ? ແຈ້ງນະບໍ່ນີ້? ຍັງທັນໄດ້ແຈ້ງບໍ່? ຍັງ. ໂອ້ ພີ່ນ້ອງເອີຍເນາະ ນີ້ແຫຼະ ຕູ້ເຢັນ ຍີ່ຫໍ້ໃດເຮົາບໍ່ຮູ້ອະ. ຍີ່ຫໍ້ ຄືທາງອາຈານລາວຊື້ຫັ້ນແຫຼະ. ເອີ. ຫຍັງກໍ ຈັ່ງວ່າບໍ່ໄດ້ ຍັງບໍ່ໄດ້ເຫັນຢູ່ເນາະ. ທາງອັນນັ້ນເດ້ ບ້ານໜອງເຕັກຈິງຫັ້ນເດ້. ເອີ. ຍີ່ຫໍ້ ໂດຍ ຫຍັງກໍ ເຮົາຖາມຍີ່ຫໍ້ນັ້ນແຫຼະ. ເນາະ ເອົາ ພີ່ນ້ອງເອີຍເນາະ ກະລຸ້ນເດີວ່າຊິເປັນຂອງໃຜນີ້ເນາະ. ໄທເອີ. ໄທເອີບໍ່? ໂດຍ. ເອີ ເອົາເນາະ. ແຕ່ວ່າຈັກສີຫຍັງເຮົາກໍບໍ່ຮູ້ເດ້ນີ້. ຍັງບໍ່ໄດ້ແກະບໍ່? ຍັງ. ຊື້ເລີຍ. ເອີ ໂດຍ. ຊື້ແບບ ຫວຽດກໍບໍ່ຮູ້ຄືກັນ ຈັກສີຫຍັງ. ບໍ່ໄດ້ລອງຫຍັງເລີຍ? ຍັງ. ບໍ່ໄດ້ລອງໄຟອີກ? ບໍ່. ຄັນວ່າເປັນຫຍັງເຮົາກໍໄປປ່ຽນໄດ້ເພິ່ນວ່າ. ເອີ ຮັບປະກັນເດ້ ໃບຮັບປະກັນກໍມີ. ໂດຍ ໂດຍ ມີຢູ່ເນາະ ເປັນຫຍັງດອກນີ້. ເດ້ ໃບຮັບປະກັນ 4 ລ້ານ 2. ໂດຍ. ຄືກັນກັບທາງອາຈານລາວຊື້. ໂດຍ ໂດຍ ເອົາເນາະ. ມີໃບຮັບປະກັນ. ລາຄາດຽວກັນ. ໂດຍ ເນາະ. ເພາະວ່າມັນດຽວກັນໝົດນະ. ໂດຍ ໂດຍ ໄອ້ມີແຕ່ຂຶ້ນແລ້ວກໍມັດໄວ້ເລີຍນະນີ້. ໂດຍ. ນີ້ມາ. ມັດເອົາບໍ່? ໂອ້ຍ ຢ່າວ່າມັນລົ້ມ ບໍ່ລົ້ມບໍ່? ເອົາ ບໍ່ລົ້ມ. ເອົາເຊືອກກ່ຽວໄວ້ໜ້ອຍໜຶ່ງຫັ້ນນະ. ໂດຍ ໂດຍ. ເນາະ. ໂດຍ ມາ ມາ ເອີບ ລາວແລ່ນມາກ່ອນ ພີ່ນ້ອງເອີຍເນາະ. ບໍ່ໜັກ. ບໍ່ໜັກບໍ່? ທຳມະດາ. ອຸ້ມຜູ້ດຽວກໍໄດ້ເນາະ. ໄດ້. ໂອ້ ສະບາຍ ພີ່ນ້ອງເອີຍ. ໄດ້ບໍ່? ໄດ້ ໄດ້. ໄດ້ແທ້ບໍ່? ໄດ້. ເອີ. ແຕ່ວ່າລົດຈັກນີ້ກໍ ໂອ້ ຮະ ແກະຍາກເດ້ ບໍ່ບຸນ. ລົດຈັກເອົາຂຶ້ນຜູ້ດຽວໄດ້ບໍ່? ໄດ້ຢູ່. ໂອ້. ຢ້ານມັນອັນນັ້ນ ແບບນ້ຳຢາມັນຊິຕ້ອງອັນນັ້ນ. ເອີ ເວລາເຮົາເອົາງຽງ ຢ້ານນ້ຳຢາມັນຊິເອົາອອກ. ບໍ່ໄດ້ໜັກດອກຕູ້ເຢັນເນາະ. ໂດຍ ມີແຕ່ເອົາເຂົ້າໄປໃນແລ້ວກໍຊວກ ໂດຍ ຂ້ອງ ຫຼືວ່າຮັດຫົວລົງກໍໄດ້. ໂດຍ ເນາະ. ຝົນຊິຕົກແລ້ວພີ່ນ້ອງເອີຍ ຄຶ້ມໆມາແລ້ວເນາະ. ເອົາ ລຸ້ນເດີພີ່ນ້ອງເອີຍ ຕູ້ເຢັນໂຕນີ້ຊິເປັນຂອງໃຜເນາະ. ເນາະ ແລ້ວພີ່ນ້ອງເອີຍ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັນມື້ນີ້ກໍມາຮັບຕູ້ເຢັນເນາະ ໃຫ້ທາງພົງເນາະ ພີ່ນ້ອງເອີຍ ຢູ່ພີ້ແຫຼະເນາະ ຢູ່ຊາຍແດນເນາະ ແຕ່ກໍຍັງບໍ່ຮອດດອກຊາຍແດນນະ ເພາະວ່າມາຊື້ຢູ່ຊາຍແດນເດ້ນີ້ເນາະ. ເປັນຫຍັງເນາະ? ບໍ່ ເຂົາຈຳເລີຍບໍ່? ເຂົາຈຳໂລດ. ຈຳເລີຍບໍ່? ເອີ. ເຂົາຈຳຢູ່ນີ້. ເຂົາຈຳໂລດ ມັນຈັ່ງບໍ່ລົ້ມ. ນັ້ນແຫຼະ. ເພິ່ນປິດແລ້ວດ່ານບໍ່? ປິດແລ້ວ ຫາກຳລັງເກັບກວຍ. ເອີ. ເຂົ້າມາເມື່ອກີ້ນີ້ຍັງຢູ່ເລີຍ. ບໍ່ ເອີ ເຂົ້າຈຳໆໂລດ ນັ້ນແຫຼະ. ຮັດເອົາອັນໃດ ອັນນີ້ກໍໄດ້ດອກ ເຮົາຮັດເອົາເພາະອັນນີ້ກໍໄດ້ດອກ ມັນບໍ່ລົ້ມດອກ. ເນາະ. ນີ້ເນາະ. ບໍ່ລົ້ມດອກ. ເອີ ທາງບໍ່ໄດ້ນັ້ນປານໃດເນາະ. ເອີ ໂດຍ ນະ. ນີ້ບໍ່? ຮະ? ບໍ່ ນີ້ເດີ. ນີ້ກໍໄດ້ເນາະ. ເອີ ນີ້ກໍໄດ້ລະ. ໄດ້ນະ. ເພາະມັນບໍ່ອັນນັ້ນຊິດອກ ທາງມັນບໍ່ໄດ້ນັ້ນ ເປັນຫຍັງດອກ ເດີນທາງທຳມະດາເນາະ. ກຳລັງເອົາຂຶ້ນພີ່ນ້ອງເອີຍເນາະ. ມືດຄຶ້ມຟ້າຄຶ້ມຝົນມາແລ້ວເນາະ. ໄປຊະພີ່ນ້ອງເນາະ. ມື້ນີ້ ໂອເຄ ອາດຈະຍັງບໍ່ໄດ້ລົງເນາະ ເອົາເມືອໄວ້ເຮືອນກ່ອນພີ່ນ້ອງເອີຍເນາະ. ຄ່ຳແລ້ວເນາະ. ຄ່ຳແລ້ວພີ່ນ້ອງເອີຍເນາະ. ໄປເນາະ ໄປເດີນທາງບາດນີ້ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ເດີນທາງບາດນີ້ເນາະ. ໂອ້ ໃຫ້ໄດ້ໄຟແລ້ວບໍ່ທາງນີ້? ສະຫວ່າງສະໄຫວເລີຍເນາະ. ຮະ? ຍັງບໍ່ທັນໄດ້ເທື່ອ. ຍັງບໍ່ທັນໄດ້ບໍ່? ໂດຍ. ອໍ ຄິດວ່າໄດ້ແລ້ວເນາະ. ສະບາຍດີ ສະບາຍດີ ສະບາຍດີ. ໂອ້ຍເນາະ. ຮະ? ບໍ່ເຫັນກັນດອກ ເພາະວ່າມັນມືດ. ມືດແລ້ວເນາະ ມີໄຟແຕ່ທັນໄດ້ໃຕ້ໄຟເນາະ. ໂດຍ. ໂອ້ ເອົາເນາະ ພີ່ນ້ອງ ສຳລັບນີ້ໃສ່ພໍ່ໂຕ ເອົາ ເອົາ ເອົາເນາະ. ແວະມາເບິ່ງໄຟໃໝ່ລາວພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ເປີດ ຍັງບໍ່ທັນມີກົງເຕີເນາະ. ສະບາຍດີເດີ ສະບາຍດີ ສະບາຍດີພີ່ນ້ອງເອີຍ. ປ້າ ຄ່ຳແລ້ວນີ້ ຄ່ຳແລ້ວ. ເອົາຊິເມືອກ່ອນແຫຼະ ອອກເມືອກ່ອນເດີ. ເມືອກ່ອນບໍ່? ໂດຍ ສະບາຍດີ ສະບາຍດີ. ເອົາ ເດີນທາງໄປ ໄປ ໄປ ຄ່ອຍໄປຄ່ອຍມາເດີ. ສະບາຍດີ. ໃສ່ເຈົ້າກໍລືມໝວກຢູ່ນີ້. ໂດຍ. ຄ່ຳແລ້ວເນາະ. ຈູ້ມາ. ເອີ ຈູ້ເນາະ. ຈູ້ ຈູ້. ຈູ້ເນາະ. ເອີ ຈູ້ ຈູ້ເນາະ. ຈູ້ ເນາະ. ໂອເຄ ຈູ້ ຈູ້ ຈູ້ດີໆເນາະ. ໂດຍ ໂດຍ ຈູ້ ເອີ ໄປເນາະ. ຈູ້ ຈູ້ເດີ. ໂດຍ ໂດຍ ໄປ ໄປເນາະ. ບາຍບາຍ ບາຍບາຍ ບາຍບາຍເນາະ. ເອີ ແວະເຂົ້າມານີ້ພີ່ນ້ອງເອີຍເນາະ. ເກືອບຄ່ອຍມາກັດແລ້ວ. ຮະ? ໂອ້ ຕອນຄືນກະສານເນາະ ເຈົ້າກະເນາະ. ໂອ້ໂຫ ຕອນຄືນກະສານເຊີຍ ບໍ່ໄດ້ຍອມ. ເອີ ເຫັນຮຸ່ງຢູ່ບໍ່? ຮຸ່ງຢູ່ເນາະ. ໂດຍ. ໂອ້ ທາງນີ້ກະນ້ຳມັນພາຍອອກຜະລຶກຜະດຳແທ້ອັນນີ້. ຮ້ອນບໍ່? ໂດຍ. ກິນຫຍັງມາຄືຮ້ອນແທ້? ບໍ່ ອັນນັ້ນທາງບ່ອນຜັກຂະເປັນ ທາງຖິ້ມແຫຼະ ທາງຫຍ້າ ບໍ່ແມ່ນ. ເອີ ເນາະ ກະເລີຍຮ້ອນ. ໂດຍ. ຮ້ອນແຮງເລີຍພີ່ນ້ອງເອີຍເນາະ. ອາກາດມື້ນີ້ຝົນມັນອັນນັ້ນເດ້. ໂດຍ. ຝົນມັນຕົກແລ້ວມື້ນີ້ມັນເອົ້າເນາະ ເອົ້າແດ່ໜ້ອຍໜຶ່ງ. ເອີ ຫຼອດມັນນີ້ເດີນໄດ້ເນາະ. ກະດານຍັງຕິດຮຽບຮ້ອຍບໍ່? ຕິດໝ່ອງໃດ? ຕິດແລ້ວເນາະ. ໂດຍ. ສາຍຫຍັງເພິ່ນດຶງເຂົ້າເບິດແລ້ວ. ຫຼອດ ມີຈັກຫຼອດ ຫຼອດໄຟ? ສາມ. ເອົາໃສ່ ໃສ່ແດ່. ບ່ອນນີ້ ແລ້ວກະຢູ່ນີ້ ແລ້ວກະຫ້ອງຄົວ. ສາມ. ແຖວນີ້ເລີຍບໍ່ໄດ້ໄຕ້ບໍ່? ບໍ່ໄຕ້. ນີ້ກະຮຸ່ງ ກະຮຸ່ງໝົດແລ້ວເນາະ. ໂດຍ. ເອີ ຮຸ່ງຄັກແລ້ວນີ້ກະໄດ້ເນາະ. ພໍດີແວະເຂົ້າມາຫາລາວ ເບິ່ງຄວາມສະຫວ່າງລາວ ແຕ່ວ່າຍັງໃຊ້ສະຫວ່າງໂຕນີ້ຢູ່ພີ່ນ້ອງເນາະ. ຍັງບໍ່ໄດ້ໃຊ້ຄວາມສະຫວ່າງໂຕອື່ນ. ໃຫ້ກິນເຂົ້າຢາບໍ່? ກິນເຂົ້າຢາບໍ່ກິນນີ້ນະ? ກິນເຂົ້າບໍ່? ຍັງ. ຈາແລ້ວບໍ່? ຍັງບໍ່ໄດ້ຈາ. ໂດຍ. ເອີ ເມື່ອກີ້ວ່າຈາແລ້ວຊິເນາະ. ຍັງເນາະ. ໂດຍ. ມືດຕຶບພີ່ນ້ອງເອີຍ ສະຫວ່າງແຕ່ຫຼັງດຽວເນາະ ເພາະວ່າແລ້ວແລ້ວເດ້. ທາງນັ້ນກະຍັງມືດຢູ່ ທາງນັ້ນກະຍັງບໍ່ໄດ້ຄືກັນເນາະ. ຈັກຊິແມ່ນຕອນໃດໄດ້ ໄດ້ກະໄດ້ພ້ອມກັນແລ້ວບໍ່ເພິ່ນວ່າ? ໂດຍ. ອໍ ໄດ້ພ້ອມກັນກັບເຮືອນສາວກົງມີ ຄັນວ່າໄດ້. ໂດຍ. ໄດ້ ໄດ້ພ້ອມກັນເລີຍເນາະ. ໂດຍ. ນອນສອງຄົນບໍ່ມື້ນີ້? ສອງຄົນບໍ່? ມີໃຜມານອນນຳມື້ນີ້? ບໍ່ມີ. ບໍ່ມີບໍ່? ໂດຍ. ອໍ ຢ້ານວ່າມີອີຫຍັງ ສາວກົງມີມານອນນຳ ບໍ່ໄດ້ມານອນນຳບໍ່? ບໍ່ ລາວນອນຢູ່ເຮືອນລາວເອງ ສາວກົງມີຊ່ວງນີ້. ບໍ່? ໂດຍ. ເພາະວ່າທາງແມ່ໃຈດີລາວກະນອນເຮືອນລາວເອງແຫຼະເນາະ. ໂດຍ. ໃຈດີກະນອນນຳກັນແລ້ວເດ້ເນາະ. ໃຈດີກະນອນເຮືອນແມ່ລາວເອງ ລາວນອນເປັນໝູ່ແມ່ລາວ. ໂດຍ. ນອນນຳກັນເນາະ. ມື້ນີ້ກະນອນນຳກັນສອງຄົນບັດນີ້ເນາະ. ສານສະວິງໄປນຳເນາະ. ສະວິງນີ້ແຫຼະ ລາວໄປສອນປາໄດ້ປາຄໍ່ໃຫຍ່ເນາະ. ໝານອີ່ຫຼີລາວນະເນາະ. ຂະໜາດເອົາສະວິງໄປສອນເດ້ນີ້. ສະວິງ. ໂດຍ. ອັນນີ້ໄດ້ຈັກມື້ແລ້ວ ໄດ້ຊ່ຳນີ້ນີ້? ໂອ້ຍ ຫຼາຍມື້ລູກເອີຍ. ຫຼາຍມື້ລະ ເຮັດເທື່ອເລັກເທື່ອນ້ອຍເນາະ. ຄ່ອຍເຮັດໄປເນາະ. ນີ້ນະ ຂະໜາດຕອນຄືນກະຍັງສານເນາະ ຕາດີເຕີບເນາະ. ກາງເວັນຢາກໄປຫາກິນ ກາງເວັນໄປຫາກິນເນາະ. ໄປໄຮ່ໄປສວນ. ຊິໄດ້ກິນຢູ່ບໍ່ເຂົ້າປີນີ້? ໄປເບິ່ງວານນີ້ຄືຕາຍບໍ່ໄດ້? ຕາຍ ປີນີ້ກະສັກ ເຂົ້າສັກ ບໍ່ໄດ້ຝົນຕົກຫັ້ນ ເນາະ. ກັບໜູເນາະ ກິນເນາະ ໜູເນາະ. ແມ່ນບໍ່ໜູ? ຮະ? ແລ້ວກະປອມມັນເຄຍອອກ. ກະປອມກະກິນບໍ່ເຂົ້າ? ໂດຍ ມັນກິນ ມັນເຄຍອອກເດ້. ເອີ ບໍ່ແມ່ນເຢ້ບໍ່? ບໍ່ໄດ້ໄປ ຕົກ. ເອົ້າ ແຍ່ ຢ້ານວ່າຢາກແຍ່ມັນຂອດ ກະປອມກະຂອດກັນຕິ. ໂດຍ. ຈັ່ງໃດບໍ່ເຄີຍເຫັນຄືກັນເນາະ ເຮົາກໍໄດ້ເຄີຍຮູ້ຄືກັນ. ເອົາເນາະ ຜ້າເຫຼື້ອມບໍ່? ບໍ່ແມ່ນເນາະ. ບໍ່ ອັນນັ້ນໄຟສາຍກໍ ໄຟສາຍເພິ່ນອາບນ້ຳເນາະ. ໂດຍ. ໂດຍ ໂດຍ ຫາໄຕ້ຟືນໄຕ້ໄຟອາບນ້ຳແລ້ວພີ່ນ້ອງເອີຍເນາະ ເພາະວ່າມັນຍັງມືດຢູ່ເດ້ເນາະ ລາງແລ່ນຂຶ້ນຢູ່ເນາະ. ຊິໄປອາບພຸ້ນຄືກັນບໍ່? ເຈົ້າກໍບໍ່ໄດ້ອາບນີ້ບໍ່? ບໍ່ ອາບຢູ່ນີ້. ອາບນີ້ບໍ່ບາດນີ້? ໂດຍ. ໂຢ ອາບນີ້ເດ້ ຄັກແລ້ວບາດນີ້ນະ. ບໍ່ໄດ້ ສະບາຍນະ. ແບບວ່າແລ້ວແລ້ວຫ້ອງນ້ຳກໍອາບຢູ່ເຮືອນ. ຕອນນັ້ນເພາະວ່າຍັງບໍ່ແລ້ວຫ້ອງນ້ຳ ມັນຍາກອາບນ້ຳຕອນນັ້ນ. ໂດຍ ເຈັບທ້ອງເຈັບໄສ້ກໍສະບາຍເນາະ. ໂດຍ ແລ້ວກໍແບບວ່າເຮົາປູກຜັກອີ່ຫຍັງແຖວນັ້ນເນາະ ເຮົາແບບວ່າເຮົາອາບມັນກໍເປື້ອນ. ນັ້ນແຫຼະ ເຮົາມາອາບຢູ່ພີ້ກໍສະບາຍເນາະ ປູກຜັກປູກຫຍ້າກໍສະບາຍແລ້ວ ຢູ່ໃນຄອງອະ. ຮ້ອນເນາະ ກໍໄດ້ເນາະ ນັ່ງເຫື່ອແຕກເຫື່ອແຕນ ທາງຫຍ້າເນາະ ທາງນີ້ບັດສານສະວິງ ໄວ້ໄປສອນປາຄໍໃຫຍ່. ປາຄໍ. ໂດຍ ໂດຍ ໃຜຊະນັ້ນ? ມືດໆເນາະທາງນັ້ນ. ໂດຍ. ແນມເປັນມືດເລີຍທາງນີ້ ດອກດຽວນີ້ເນາະ ນີ້ກໍເນາະ. ໂດຍ ດອກດຽວ. ຕອນຄືນມອດໄວ້ບໍ່ນີ້? ເປີດໄວ້ຊີ້ນະ. ໂດຍ. ຢ້ານວ່າຈະເປີດມອດໄວ້. ຊ່ຳນີ້ມັນແຈ້ງ ຊ່ຳ ມາແລ້ວ ມາແລ້ວ ມາແລ້ວມັນກໍເບິດເອງມັນເນາະ. ໂດຍ. ເພາະວ່າມັນບໍ່ກຸ້ມເດ້. 8 9 ໂມງມັນກໍເລີ່ມຄ່ອຍແລ້ວ. ຊ່ຳອັນແສງນ້ອຍລົງ ນ້ອຍລົງແມ່ນເນາະ. ໂດຍ. ແລ້ວດຽວກະໄດ້ໄຟນີ້ກະໄຕ້ເບິດຄືນແລ້ວບາດນີ້ເນາະ ນອກຈາກໄຟຟ້າດັບບາດນີ້. ໂດຍ. ໄຟຟ້າດັບແລ້ວແມ່ນຮຽບຮ້ອຍແລ້ວໄດ໋ບາດນີ້ນະ. ກະສະແຜ່ນນີ້ໄວ້ສຳລອງອີກຄືເກົ່າເນາະ. ໄຟຟ້ານີ້ສ່ວນຫຼາຍຝົນຕົກມັນຈັ່ງດັບເນາະ ຝົນຕົກໜ້ອຍໜຶ່ງເອົາແລ້ວແຫຼະ ຟ້າດັງຟ້າຫຍັງນີ້ ຕະລຶງຕຶງຕັ້ງນີ້ແມ່ນເອົາແລ້ວ ຮຽບຮ້ອຍແລ້ວເດີພີ່ນ້ອງເອີຍເນາະ. ແຕ່ມັນບໍ່ໄດ້ດັບ ເວລາຝົນຕົກອີ່ຫຍັງ ແບບວ່າເສົາຫັກອີ່ຫຍັງ ມັນກໍຊັອດເນາະ. ໂດຍ ໂດຍ ຜູ້ເນາະ ຕັ້ງໂງນເມກມາເລີຍ. ເອົາເລີຍ ເອົາເລີຍເນາະ ເມື່ອຍເດີບໍ່? ເມື່ອຍເດີ. ເມື່ອຍເດີ. ໂດຍ. ຫິວນ້ຳ ກິນນ້ຳເນາະ. ໄປຊະເນາະ ໄປເບິ່ງທາງນັ້ນກ່ອນ ນອນນະບໍ່ຊະທາງນັ້ນ. ໃຜ? ຜູ້ທາງເຮືອນແມ່ໃຈດີ ໄປຈອບເບິ່ງລາວກ່ອນພີ່ນ້ອງເອີຍເນາະ. ລາວວ່າຢ້ານລາວວ່າ ໂອ້ ມັນຊິເປັນຕາຢ້ານຫຍັງເນາະ. ໂດຍ. ບໍ່ຢ້ານດອກ ມາແລ້ວທາງນີ້ມີຟືນມີໄຟກໍສະຫວ່າງສະໄຫວເບິດໄດ໋. ທາງນັ້ນກໍຍ້າຍໄຟໂຊລາເຊວເຂົ້າມາເນາະ ຍ້າຍໄຟເຂົ້າມາ. ແຕ່ວ່າຖ້າຕໍ່ໄປນີ້ເພິ່ນບໍ່ໃຫ້ຕໍ່ເນາະ ມີແຕ່ເຂົ້າເອງແບບນີ້ເລີຍພີ່ນ້ອງເອີຍ. ລວມທັງເບິດທັງໃດນະ 16 17 ລ້ານບໍ່? ຄ່າໄຟນີ້ ຄ່າໄຟບໍ່? 16 ບໍ່? 16 ບໍ່ ຄື 17 ລວມໝົດເລີຍ. ແຕ່ວ່າສ້າງແລ້ວຍັງຂໍບໍ່? ຍັງຂໍເພີ່ມອີກ? ຄືວ່າລ້ານຫ້າບໍ່? ເອົາ ຂໍຄ່າຫຍັງບັດນີ້? ຫຼືວ່າເຂົາໃຫ້ຫຼືບໍ່ ບໍ່ຮູ້ເດ້. ແຕ່ຕອນນັ້ນ 15 ລ້ານ ຄ່າລາວ. ບັດນີ້ຂໍເພີ່ມອີກ. ໂດຍ. ເອົ້າ ແລ້ວຂໍຄ່າຫຍັງອີກບັດນີ້? ແຕ່ຈັກໄດ້ຫຼືບໍ່ ບໍ່ຮູ້ເດ້. ກະມີແຕ່ວ່າຂໍເພີ່ມຕິ? ໂດຍ. ແຕ່ຕອນນັ້ນແຕ່ວ່າບໍ່ຮູ້. ໂດຍ. ຄືກັນ. ບໍ່ຮູ້ນຳດອກ ອັນນີ້ກໍໄດ້ເນາະ. ໂດຍ. ເມື່ອຍ ເມື່ອຍແລ້ວ ເມື່ອຍ. ອ້າຍ ບັດຊິເມື່ອຍກໍໄດ້. ເຈັບແອວ ເຈັບແອວແລ້ວເນາະ. ໂດຍ. ທຳມະດາແຫຼະ ເຖົ້າໂອແຫຼະເນາະ ນັບມື້ແຫຼະເນາະ. ຂະໜາດບໍ່ເຖົ້າກໍຍັງເຈັບຫຼັງເຈັບແອວແຫຼະເນາະ ນັບພາສາຫຍັງຄົນເຖົ້າພີ່ນ້ອງເອີຍເນາະ. ມື້ອື່ນໄປຫາສອນບໍ່? ບໍ່ ບໍ່ໄປ ບໍ່ໄດ້ໄປສອນມື້ອື່ນນີ້. ເຮັດໄປຕົ້ນກ້ວຍ ໄປຕົ້ນກ້ວຍ ໄປສອບ ໄປສ້າງໄວ້ເນາະ. ໂດຍ ແບບວ່າໂຕໃດທີ່ມັນ ສ້າງຕົ້ນກ້ວຍມື້ອື່ນເນາະ. ໂດຍ ໂດຍ ໄປ ມືດຕຶບພີ່ນ້ອງເນາະ. ໄປໄດ້ຊັ້ນເດີ. ໂດຍ. ແວະມາເບິ່ງຟືນເບິ່ງໄຟນີ້ແຫຼະນີ້ເນາະ. ໂດຍ. ໄຕ້ຍັງບໍ່ທັນໄດ້ພີ່ນ້ອງເອີຍເນາະ ລໍຄອຍອີກຈັກໜ່ອຍເນາະ. ໂດຍ. ໃກ້ແລ້ວ ໃກ້ແລ້ວ. ບໍ່ຍາກດອກ ເງິນເຮົາກໍຈ່າຍອີກບໍ່ເຫິງແລ້ວ. ໂດຍ. ຈ່າຍຮຽບຮ້ອຍແລ້ວບໍ່? ຍັງບໍ່? ຍັງ. ມີແຕ່ວ່າຖ້າອັນນັ້ນມາກ່ອນເນາະ. ໂດຍ. ຖ້າແບບວ່າໄຟມາແລ້ວກໍຢ້ານມັນນັ້ນບໍ່ ຈ່າຍ. ໂດຍ ໂດຍ ເທົ່າຍັງຮຽບຮ້ອຍເບິດແລ້ວເນາະ ຫຼືວ່າເພິ່ນເອົາໄປເຄິ່ງໜຶ່ງກ່ອນບໍ່ ຫຼືວ່າຈັ່ງໃດເນາະ? ໂດຍ. ໄປ ຊັ້ນໄປເດີ ຊັ້ນເດີ ຈູ້ແລ້ວບັດນີ້. ສະບາຍດີເດີ. ໂດຍ ສະບາຍດີເດີ ສະບາຍດີເນາະ. ເຊົາແລ້ວ ພັກແລ້ວມື້ນີ້ເນາະ. ໂດຍ. ພັກຜ່ອນເນາະ ບໍ່ໄຫວແລ້ວລາວວ່າເນາະ. ເຊົາ ໂດຍ ໂດຍ. ໄປ ໄປເນາະ ໃສ ລົງກ່ອນບາດນີ້ເນາະ. ຍັງມືດຢູ່ ນ້ອງເອີຍ. ບໍ່ເກັບບໍ່ລົດອີ່ຫ້າງນີ້? ບໍ່ເກັບບໍ່ລົດອີ່ຫ້າງນີ້? ຈອດໄວ້ຊີ້ບໍ່? ບໍ່ ໄວ້ຢູ່ໃນ. ບໍ່ ປະຢູ່ໃນ ປະຢູ່ນອກນີ້ຢ້ານ. ປະໄວ້ຢູ່ນອກຊີ້ກໍມີຄົນເອົາຢູ່ບໍ່ນີ້? ເອົາເອີຍ. ເອົາເອີຍບໍ່? ຢ້ານວ່າມັນຮ້າງ ຢ້ານບໍ່ມີຄົນເອົາ. ຮ້າງກໍຂາຍໄດ້ຄືເກົ່າເນາະ. ໂດຍ. ໂອ້ ແມ່ນຄວາມລາວ ແມ່ນໆ ແກ່ກ້ວຍແກ່ຫຍັງເນາະ. ມືດເລີຍ ເຂົ້າຫຼັບເຂົ້ານອນເບິດແລ້ວພີ່ນ້ອງເອີຍ ທາງນີ້ເນາະ. ໂອ້ ອ່ະ ໄປເບິ່ງຝັ່ງນັ້ນກ່ອນຊະພີ່ນ້ອງເອີຍເນາະ. ເປັນຈັ່ງໃດ ນອນເບິດແລ້ວບໍ່? ມືດຕຶບແທ້ພີ່ນ້ອງເອີຍເນາະ. ໂອ້ ໃຜຊັ້ນນີ້ ທາງບ່າວລີເນາະ. ໄປພີ່ນ້ອງເອີຍ ລົດບ່າວບຸນກໍຈອດຢູ່ພຸ້ນເນາະ. ເອົາ ຕູ້ເຢັນແກ່ມາໃຫ້ບ່າວບຸນຄົງພີ່ນ້ອງເນາະ ແຕ່ວ່າຍັງບໍ່ທັນຮູ້ເຈົ້າຂອງເນາະ ແຕ່ວ່າແກ່ມາໃຫ້ລາວ ພີ່ນ້ອງເອີຍ. ຈັ່ງໃດກໍຕິດຕາມຮັບຊົມໄປນຳກັນເນາະພີ່ນ້ອງເອີຍ ສຳລັບຕູ້ເຢັນທີ່ບ່າວບຸນແກ່ມາເນາະ. ເອົາ ມືດຕື່ນຕາເດີພີ່ນ້ອງເອີຍເນາະ ເວລາກໍ ໂອ້ ພີ່ນ້ອງເອີຍ ຖືວ່າ 7 ໂມງແລ້ວ ແປັບດຽວພີ່ນ້ອງເນາະ ແປັບດຽວ 7 ໂມງເນາະ. ມືດຕຶບຕື່ເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ໄປແລ້ວເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນແຟນພີ່ນ້ອງ FC ທີ່ຕິດຕາມຮັບຊົມ ລຸ້ນໄປນຳກັນ ຊິເປັນຂອງໃຜ ຕູ້ເຢັນດວງນີ້ເນາະ. ສ່ວນນ້ອງຟືນນ້ອງໄຟນີ້ເດີນແລ້ວພີ່ນ້ອງເນາະ ແຕ່ວ່າຍັງບໍ່ທັນແລ້ວເນາະ ຍັງບໍ່ທັນ ອັນວ່າສຳເລັດພີ່ນ້ອງເນາະ ຖືວ່າຍັງດົນເຕີບ ລໍຄອຍຖ້າກ່ອນເພິ່ນວ່າເນາະ. ທາງນີ້ເພິ່ນກຳລັງກິນເຂົ້າກິນນ້ຳຢູ່ພີ່ນ້ອງເອີຍເນາະ. ໄປພີ່ນ້ອງ ໄປເດີ.